ບາຍດີ. ມາເດີ ໃຜຊິກິນເຂົ້າແລງນຳບ່າວຫຼ້າມື້ນີ້. ມື້ນີ້ຕອນສວຍນີ້ບ່າວຫຼ້າສັ່ງປີ້ງໄກ່ ປີ້ງໄກ່ທາປາແດກ. ຊື່ຮ້ານເພິ່ນວ່າ ຮ້ານປີ້ງໄກ່ແຊບທາປາແດກ ໂນນຂີ້ເຫຼັກ ຊື່ຮ້ານເຂົາເຈົ້ານະ. ບ່າວຫຼ້າເລື່ອນໄປເຫັນກໍເລີຍແບບ ເຫັນປີ້ງໄກ່ໜ້າແຊບ ກໍເລີຍຊິລອງສັ່ງມາຊີມເບິ່ງ ກັບຕຳບັກຫຸ່ງ ຕຳບັກຫຸ່ງ ຕຳເອງກັບມືເລີຍແຫຼະ ເມຍຕຳໃຫ້ ເພາະວ່າເມຍກໍຂາຍຕຳບັກຫຸ່ງ ກໍເລີຍເພິ່ນຈັດຕຳບັກຫຸ່ງມາ ຊິມາລອງກິນປີ້ງໄກ່ເບິ່ງ. ນີ້ເລີຍ ປີ້ງໄກ່ 38,000 ກີບ ສຸດຄຸ້ມເລີຍ ໂຕບັກໃຫຍ່ນີ້. ໃຜຢາກມາກິນນຳບ່າວຫຼ້າເດີ ມື້ນີ້ບ່າວຫຼ້າກິນຜູ້ດຽວ. ບ່າວຫຼ້າຊິລອງຊີມເບິ່ງວ່າມັນຊິແຊບຫຼືບໍ່. ກິນອາຫານແບບນີ້ແລ້ວກະຄິດຮອດບ້ານເລີຍເນາະ ອາຫານບ້ານນາເຮົານີ້ກະໄດ້. ບ່າວຫຼ້າເຊື່ອວ່າຫຼາຍໆຄົນທີ່ວ່າໄດ້ເຫັນຄລິບບ່າວຫຼ້ານີ້ ຄິດຮອດບ້ານ ຄິດຮອດພໍ່ ຄິດຮອດແມ່. ໂອ້ ບໍ່ໄດ້ກິນດົນອາຫານແບບນີ້ ຕັ້ງແຕ່ຈາກບ້ານມາກະມາເຮັດວຽກຢູ່ເມືອງຫຼວງກະ ຫາກະໄດ້ກິນແບບອາຫານບ້ານໆເຮົານີ້ແຫຼະ. ບ່າວຫຼ້າເຊື່ອວ່າ ແບບເຫັນຄລິບນີ້ນີ້ ຄິດຮອດບ້ານແນ່ນອນ. ປີ້ງໄກ່ລາດ ທາປາແດກ ຕຳບັກຫຸ່ງ. ບ່າວຫຼ້າເຊື່ອວ່າຫຼາຍໆຄົນທີ່ວ່າມັນເປັນອາຫານແບບພື້ນບ້ານຕົວເອງນີ້ນະ ອາຫານແບບບ້ານໄຮ່ ຢູ່ໄຮ່ຢູ່ນານີ້ນະ ຄິດຮອດຫາພໍ່ຫາແມ່ ບ່າວຫຼ້າຄິດວ່າ. ແຕ່ແນວໃດກໍຢ່າ ບ່າວຫຼ້າກໍຊິເປັນກຳລັງໃຈໃຫ້ທຸກໆຄົນທີ່ວ່າມາໃຊ້ຊີວິດຢູ່ໃນເມືອງ ມາສູ້ຊີວິດຢູ່ໃນເມືອງຫຼວງນີ້ແຫຼະ. ບ່າວຫຼ້າກໍຄືກັນ ເປັນຄົນທີ່ວ່າບ້ານນອກຄອກນານີ້ແຫຼະ ແຕ່ວ່າໄດ້ມາຢູ່ເມືອງຫຼວງເມືອງໃຫຍ່ ກໍມາເຫັນອາຫານຈັ່ງຊີ້ກໍ ໂອ້ຍ ຄິດຮອດຫາພໍ່ຫາແມ່ຢູ່ບ້ານຫັ້ນແຫຼະ. ແຕ່ກໍເປັນກຳລັງໃຈໃຫ້ທຸກໆຄົນທີ່ວ່າມາສູ້ຊີວິດຢູ່ໃນເມືອງໃຫຍ່ຄືກັນກັບບ່າວຫຼ້ານີ້. ໝໍລາກໍ ໂອ້ ເປັນກຳລັງໃຈໃຫ້ທຸກຄົນນັ້ນແຫຼະ. ສົງການກໍໝົດຊິຮອດລະ ຫຼາຍໆຄົນກໍຊິມີແຜນເນາະ ກັບໄປຢາມຄອບຄົວຢູ່ເນາະ. ບ່າວຫຼ້າກິນຜູ້ດຽວເດີມື້ນີ້ ຜູ້ໃດຢາກກໍມາກິນນຳບ່າວຫຼ້າໄດ້ເລີຍ. ແຊບຂະໜາດເລີຍພີ່ນ້ອງເອີຍ ຂ້ອຍໄດ້ກິນແລ້ວກໍຕິດໃຈລະ. ຮ້ານປີ້ງໄກ່ແຊບ ປີ້ງໄກ່ທ່າປາແດກເນາະ ປີ້ງໄກ່ລາດທ່າປາແດກ. ຮ້ານຂອງເພິ່ນນັ້ນຕັ້ງຢູ່ອັນນ່າ ໂນນຂີ້ເຫຼັກເນາະ ຊື່ເພຈຮ້ານເຂົາເຈົ້າຫັ້ນນະ. ຫຼືວ່າລາຫຼິ້ນເຟສ ມັນເລື່ອນໄປເລື່ອນມາ ຊິໄປເຫັນເຂົາເຈົ້າໄລຟ໌ສົດຂາຍວ່າຊັ້ນ ກໍເລີຍສັ່ງມາຊີມເບິ່ງ. ແຊບ ສຸດຍອດ ຫອມປາແດກ. ທັງເຜັດທັງແຊບພີ່ນ້ອງເອີຍ. ປະສາດໄກ່ນີ້ ໂອ້ ແຊບອີ່ຫຼີ ເຂົາເຈົ້າປີ້ງ ທ່າປາແດກ. ບ່າວຫຼ້າໄດ້ກິນຄັ້ງແລກເລີຍນະ ຕິດໃຈເລີຍນີ້ນະ ຄວາມແຊບຂອງຮ້ານນີ້. ກິນກັບເຂົ້າໜຽວຮ້ອນໆ ແຊບ. ຊົງບ່າວຫຼ້າກິນຄືຊິບໍ່ໝົດດອກ ດຽວແລ້ວອີ່ມລະ ບ່າວຫຼ້າກັນ ຕົວໃຫຍ່ແຮງ. ລາຄາສຸດຄຸ້ມເລີຍພີ່ນ້ອງເອີຍ 38,000 ກີບ ໂຕບັກໃຫຍ່. ຊ່ວງນີ້ຮ້ານເພິ່ນນັ້ນມີໂປນະ ເຂົາເຈົ້າຂາຍ 38,000 ກີບ ປົກກະຕິເຂົາເຈົ້າຂາຍ 40 ປາຍພັນພຸ້ນລະ. ແຕ່ໂປເບິດມື້ນີ້ແຫຼະ ບ່າວຫຼ້າເຫຼືອໄວ້ໜຶ່ງ ບ່າວຫຼ້າກໍເລີຍສັ່ງ. ເປັນແນວໃດກະບ່າວຫຼ້າຝາກຊ່ອງເດີ ຝາກກົດໄລກົດແຊ ຝາກຕິດຕາມ ເປັນກຳລັງໃຈໃຫ້ບ່າວຫຼ້າຄລິບຕໍ່ໄປແດ່ເດີ. ຂໍຂອບໃຈ ບາຍບາຍ.